ຜະແນກຍຸຕິທຳນະຄອນຫຼວງວຽງຈັນ ຈັດກອງປະຊຸມໃຫຍ່ສະມາຊິກພັກຄະນະພັກຮາກຖານຄັ້ງທີ 3 ເພື່ອສະຫຼຸບຕີລາຄາວຽກງານໃນໄລຍະຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມຈັດຂຶ້ນໃນວັນທີ 29 ເມສາ 2025 ທີ່ຜະແນກຍຸຕິທຳນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານປະລິນຍາເອກ ຊົງເລົ່າ ຢົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ປະທານ ພູທອນ ແກ້ວດວງມະນີ ເລຂາຄະນະພັກຮາກຖານ, ຫົວໜ້າຜະແນກຍຸຕິທຳນະຄອນຫຼວງວຽງຈັນ, ທ່ານ ສິລະພົງ ອິນທິລາດ ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ມີຮອງຫົວໜ້າຜະແນກ, ຄະນະໜ່ວຍພັກ, ສະມາຊິກພັກສົມບູນ ແລະ ສຳຮອງເຂົ້າຮ່ວມ. ໃນກອງປະຊຸມ, ປະລິນຍາເອກ ພູທອນ ແກ້ວດວງມະນີ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມຂອງຄະນະພັກຮາກຖານຜະແນກຍຸຕິທຳຄັ້ງນີ້ ຈະຄົ້ນຄວ້າພິຈາລະນາ ແລະ ຮັບຮອງເອົາເນື້ອໃນ ແລະ ວຽກງານທີ່ສຳຄັນຈຳນວນໜຶ່ງ ເປັນຕົ້ນແມ່ນ ການພິຈາລະນາ ແລະ ຮັບຮອງເອົາບົດລາຍງານການເມືອງ ແລະ ແຜນພັດທະນາ 5 ປີ ຂອງຄະນະພັກຮາກຖານຜະແນກຍຸຕິທຳນະຄອນຫຼວງວຽງຈັນ, ພ້ອມທັງປະກອບຄຳເຫັນ ແລະ ຮັບຮອງເອົາການກຳນົດທິດທາງ, ໜ້າທີ່ໃນການນຳພາແຕ່ລະດ້ານຂອງຄະນະໜ່ວຍພັກຮາກຖານຜະແນກຍຸຕິທຳໃນໄລຍະ 5 ປີຕໍ່ໜ້າ, ປະກອບຄຳເຫັນ ແລະ ພິຈາລະນາຮັບຮອງເອົາບົດສຳຫຼວດການນຳພາຂອງຄະນະພັກຮາກຖານຜະແນກຍຸຕິທຳ ນັບແຕ່ກອງປະຊຸມໃຫຍ່ຄັ້ງທີ 2 ຈົນມາຮອດປັດຈຸບັນ, ການປະກາດແຕ່ງຕັ້ງຄະນະໜ່ວຍພັກຮາກຖານຊຸດໃໝ່ຂອງຜະແນກຍຸຕິທຳ ແລະ ກອງປະຕິບັດຄຳຕັດສິນຂອງສານນະຄອນຫຼວງວຽງຈັນ ເພື່ອໜ້າທີ່ນຳພາບັນດາຈຸພັກ. ກອງປະຊຸມຈະໄດ້ເລືອກເອົາຜູ້ແທນສົມບູນສຳຮອງໄປຮ່ວມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ຍັງຈະໄດ້ຮັບຟັງການໂອ້ລົມຂອງສະຫາຍ ຊົງເລົ່າ ຢົງນູ ເພື່ອເປັນທິດທາງບ່ອນອີງໃຫ້ແກ່ການນຳເອົາຜົນສຳເລັດຂອງກອງປະຊຸມຄັ້ງນີ້ລົງໄປຜັນຂະຫຍາຍໃນພາກປະຕິບັດຕົວຈິງໃຫ້ເກີດດອກອອກຜົນ. ຈາກນັ້ນ, ໃນວາລະຂອງກອງປະຊຸມກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກຮາກຖານຜະແນກຍຸຕິທຳນະຄອນຫຼວງວຽງຈັນ. ໃນນັ້ນໄດ້ບົ່ງຕົວແຕ່ງຕັ້ງຄະນະໜ່ວຍພັກຮາກຖານຜະແນກຍຸຕິທຳນະຄອນຫຼວງວຽງຈັນຫ້າສະຫາຍຄື ປະລິນຍາເອກ ພູທອນ ແກ້ວດວງມະນີ ເປັນເລຂາໜ່ວຍພັກ, ສະຫາຍ ສີວຽງທອງ ສໍພາບມີໄຊ ເປັນຮອງເລຂາໜ່ວຍພັກ, ປະທານຄະນະກວດກາໜ່ວຍພັກ, ສະຫາຍ ສັກດາ ອາດວາລີ ເປັນກຳມະການໜ່ວຍພັກ, ສະຫາຍ ບຸນສະຫວ່າງ ຫຼ້າອິນແກ້ວ ເປັນກຳມະການໜ່ວຍພັກ, ຮອງປະທານຄະນະກວດກາໜ່ວຍພັກ ແລະ ສະຫາຍ ໄຊຍະສິດ ພົມມະໄຊສີ ເປັນກຳມະການໜ່ວຍພັກ, ຮອງປະທານຄະນະກວດກາໜ່ວຍພັກ.